ວຽກງານສຳລັບວັນຢຸດຂອງຊ່າງໜຸ່ມກັນນີ້ແຫຼະທຸກຄົນເອີຍ. ກໍມາຕາກຜ້າຕາກແພນີ້ແຫຼະ. ຫຼັງຈາກເມຍຂ້ອຍຊັກເຂົ້າຊັກຂອງ ຊັກຜ້າຊັກແພເສັດເປັນທີ່ຮຽບຮ້ອຍແລ້ວ ກໍນີ້ມາອົບນ້ຳຢາໄວ້ເນາະທຸກຄົນເນາະ ແລ້ວກໍໃຫ້ຂ້ອຍມາຕາກ ສ່ວນວ່າລາວໄປເຮັດຢູ່ເຮັດກິນເນາະ. ນີ້ແຫຼະທຸກຄົນເອີຍ ວັນຢຸດຂອງຂ້ອຍກະເຮັດວຽກເຮັດງານຊ່ອຍກັນເນາະ ຊ່ວຍເຫຼືອເຊິ່ງກັນແລະກັນຫັ້ນແຫຼະ. ເຮົາຢູ່ນຳກັນສອງຄົນ ເຈົ້າເຮັດອັນນັ້ນ ຂ້ອຍເຮັດອັນນີ້ທຸກຄົນເອີຍ. ອັນນີ້ກະເມຍຂ້ອຍຊັກເອງເດີທຸກຄົນເອີຍ ເພາະວ່າເຮົາເຄື່ອງເສື້ອຜ້າເຮົາມັນເປື້ອນຫຼາຍທຸກຄົນເອີຍ ເພາະວ່າເຮົາມີເວລາຊັກແຄ່ຄືວັນອາທິດວັນດຽວເນາະ ຄືວັນຢຸດເຮົາແຫຼະທຸກຄົນ. ເພາະວ່າເຮົາສະຫຼັບກັນໃສ່ເນາະ ເສື້ອຜ້າກະປະມານສອງສາມຊຸດ ສຳລັບຂ້ອຍກະ ສ່ວນວ່າເມຍຂ້ອຍໃສ່ຫຼາຍເນາະ ຜູ້ຍິງຫັ້ນທຸກຄົນເອີຍ. ເຮົາກໍຕ້ອງໄດ້ຊັກຫຼາຍເສື້ອຜ້ານີ້ກະ. ຄັນເຮົາຊິໃສ່ເຄື່ອງປັ່ນມັນກໍບໍ່ສະອາດທຸກຄົນ ເພາະວ່າເຮົາເຮັດວຽກເຮັດງານກໍມັນເລອະມັນເປື້ອນຫຼາຍເນາະ. ຄືທຸກຄົນເຫັນຫັ້ນແຫຼະ ວຽກງານຂອງຊ່າງໜຸ່ມເຮັດກະເນາະ ບໍ່ຈັກຊິເປື້ອນກອກເປື້ອນກາວ ແຕ່ວ່າຖ້າຖືກກອກຖືກກາວແລ້ວມັນບໍ່ອອກດອກ ຖືກຊອກຖືກສີແຫຼະທຸກຄົນເອີຍ. ແຕ່ວ່າເຮົາກໍຊັກໃຫ້ມັນສະອາດໃຫ້ມັນຫອມເນາະ. ແຕ່ກໍເປັນຄົນແພ້ຝຸ່ນຢູ່ທຸກຄົນເອີຍ ຄັນວ່າໃສ່ເຄື່ອງແບບວ່າບໍ່ປ່ຽນ ຫຼືວ່າໃສ່ຫຼາຍມື້ແລ້ວກະຂ້ອຍຊິເປັນຜືດເປັນຄັນເນາະທຸກຄົນ ໃນໂຕຂ້ອຍທຸກຄົນເອີຍ. ນີ້ກະນີ້ແຫຼະວັນຢຸດເນາະ ວັນຢຸດກໍບໍ່ໄດ້ຢຸດດອກທຸກຄົນ ເຮັດວຽກເຮັດງານຢູ່ຕະຫຼອດດອກ ສຳລັບຊ່າງໜຸ່ມນີ້ກະ.